ວ່າດີ ເພິ່ນເອົາເງິນເອົາຄຳເຂົ້າເຮືອນ ລົດນີ້ແມ່ນລົດແກ່ເງິນແກ່ຄຳ 18125. ຜູ້ໃດກໍ ສະບາຍດີທຸກຄົນ ມື້ນີ້ກໍມາພົບກັບຊ່ອງນ້ອງຟ້າສາວລາວ. ມື້ນີ້ຟ້າວ່າຈະພາທຸກຄົນໄປເບິ່ງວ່າການເອົາລົດເຂົ້າເຮືອນເນາະ ຄືພໍດີວ່ານ້າສາວຟ້າຫັ້ນນະ ເພິ່ນຊື້ລົດມາໃໝ່ ແລ້ວເພິ່ນຈະມັດແຂນລົດເນາະ ແຕ່ວ່າຕອນນີ້ຄືຟ້າຍັງຢູ່ບ່ອນເຮັດວຽກຢູ່ ອີກຈັກໜ້ອຍພຸ້ນແຫຼະທຸກຄົນ ຟ້າຈຶ່ງອອກໄປເນາະ. ດຽວຈະເປັນຈັ່ງໃດນັ້ນ ຕິດຕາມເບິ່ງເດີ. ນີ້ທຸກຄົນ ຕອນນີ້ເຮົາກໍຢູ່ເຮືອນນ້າສາວເນາະ ກໍຄືຢູ່ຂ້າງໆເຮືອນເຮົາເລີຍ. ດຽວຟ້າຈະຖ່າຍໃຫ້ເບິ່ງເດີ ເພາະວ່າເພິ່ນຕ້ອງເຮັດຕາມໂມງຕາມເວລາເນາະທຸກຄົນ. ລົດທີ່ເພິ່ນຊື້ມາເນາະ ກຳລັງຈະເອົາເຂົ້າເຮືອນ. ບັນຍາກາດກໍຄືອ້າຍນ້ອງເຮົາຄືເຕັມເລີຍເນາະທຸກຄົນ ກຽມມັດແຂນລົດເນາະ ກຽມມັດແຂນເນາະ. ຜູ້ສາວກໍຫຼາຍໆເລີຍທຸກຄົນ. ເພິ່ນກໍເອົາເຂົ້າເຮືອນໃນເວລາ 1 ໂມງ 13 ນາທີເນາະ ກໍຄື 13 ໂມງ 13 ນັ້ນເອງ. ນີ້ບັນຍາກາດ ດຽວຟ້າກໍຈະໄປມັດກັນທຸກຄົນ. ນີ້ກໍຄືເຈົ້າຂອງລົດເພິ່ນເນາະທຸກຄົນ. ເພິ່ນຈະເອົາໄກ່ ເອົາໝາກໄມ້ເກົ້າຢ່າງເນາະ ເປັນຜ້າຜືນແພວາອີ່ຫຍັງຫັ້ນແຫຼະທຸກຄົນ ເພື່ອຈະເອົາມາມັດແຂນລົດເນາະ ຫຼືວ່າບູຊາລົດນັ້ນເອງ. ກໍຈະມີນ້ຳສົ້ມ ນ້ຳຫວານ ເປັນເບຍ ເປັນເຫຼົ້າເນາະທຸກຄົນ. ພໍ່ຕູ້ນ້ອຍ ແມ່ຕູ້ນ້ອຍ ກໍຄືເພິ່ນຈະມາໃຫ້ພອນເນາະ ລູກຫຼານ ໃຫ້ພອນລົດ ເພາະວ່າພໍ່ເຖົ້າແມ່ເຖົ້າຂອງຟ້ານີ້ກໍຄືເພິ່ນໄດ້ເສຍໄປແລ້ວເນາະ ກໍເຫຼືອແຕ່ນ້ອງຊາຍນ້ອງສາວເພິ່ນທຸກຄົນ. ຄົນລັກໃຫ້ແລ່ນມາເຄີ ຄົນເບີໃຫ້ແລ່ນມາປັນເດີ ຜູ້ໃດບໍ່ທັນໃຫ້ນຳມາເອີ້ນ. ເຈົ້າມັດ ເພິ່ນວ່າລົດອັນແກ່ເງິນແກ່ຄຳມາເຮືອນມາຊານນີ້ເນາະ ລົດມັນເປ້ເງິນເປ້ຄຳມາຫຼາຍກວ່າເລີຍ ມີເງິນມີຄຳເດ້ ໄດ້ນີ້ນະ ຄັກແທ້ ລົດນີ້ນະ ມີເງິນມີຄຳມາເລີຍ ອ້າຍຄັກແທ້ເດ້ ລົດນີ້ນະ ເງິນຫຼາຍໄດ໋ ລົດຄັນນີ້ນະ ຈັ່ງໄດ້ຂາຍໝາກໄປທາງໃດມາທາງໃດກໍໃຫ້ຈະເລີນໄດ໋ ຫາເງິນຫາຄຳ ເກີດໄປທາງໃດກໍໂຊກລາບມາ ກິນອັນໃດກໍໄດ້ ຫາແລ້ວກໍໄດ້ ສຸຂະພາບເດີ ໄດ້ເງິນຄັກເຕັມຖົງເຕັມໄຖ ດຽວນີ້ໄດ້ເປ້ມາ ອັນນີ້ຫຼາຍໆ ນີ້ມາຫຼາຍໆກວ່າເກົ່າອີກເດີ. ມື້ນີ້ລະແມ່ນມື້ສັນວະດີ ເພິ່ນເອົາເງິນເອົາຄຳເຂົ້າເຮືອນ ລົດນີ້ແມ່ນລົດແກ່ເງິນແກ່ຄຳ ແກ່ສົ້ມແກ່ຫວານ ຄົບທຸກສະໄຕ ຮັ່ງມີດີໄດ້ ແມ່ນຢູ່ນີ້ໝົດ ຄ້າຂາຍງ່າຍໝານເດີ ເອີ ມັນຂາຍງ່າຍ ຂີ່ຂາຍງ່າຍ ເອີ ໄດ້ໂຊກໄດ້ລາບ ໄດ້ໝານໄດ໋ ລົດນີ້ຄັນນີ້ໝານລະໄດ໋ ໂຕ ມາແລ້ວ ບີບແຕຣແມ່ ມີພາເຂົາໄດ໋ ມັນຊື້ໄດ້ຂາຍໝານ ລ່ຳລວຍ ລ່ຳລວຍ ແກ່ເງິນແກ່ຄຳໄດ໋ ໄປທາງເລີກະເຮີໝານ ເຮີເຮັງ ເຮີປັງໆເດີ. ຕອນນີ້ຄືພາກັນເບິ່ງໂຕດີເນາະ ວ່າຊິແມ່ນໂຕໃດ ກໍເລີຍພາກັນຈຸ້ມກັນເບິ່ງທຸກຄົນ. ສີ່ໂຕ ຫ້າໂຕ ສີ່ໂຕ ອັນນີ້ຫ້າໂຕເລີຍ ອັນນີ້ນະ 18125. ຜູ້ໃດກໍວ່າຜູ້ໃດ. ຄົນນີ້ເຮົາກໍພາກັນມັດແຂນແລ້ວເນາະ ດຽວກໍຈະພາກັນໄປເຮັດແຕ່ງພາເຂົ້າເນາະ. ກໍໄດ້ເຮັດພາເຂົ້າເຈົ້າພາບນີ້ແຫຼະ ມາຕ້ອນຮັບຂັບສູ່ລົດໃໝ່ວ່າຊັ້ນຊະ. ທຳຂອບຄຸນລູກສາວຫຼາຍເດີ ມີເດີ ມື້ນີ້ນະ ມີລາບດິບແດ່ ລາບສຸກແດ່ ສຳລັບລາບດິບແດ່ ສຳລັບລາບດິບແດ່ ນ້ຳຫວານເບີເດ ເບຍເບີເດ. ນີ້ທຸກຄົນ ເມື່ອກີ້ກໍຄືພໍ່ຕູ້ນ້ອຍກັບແມ່ຕູ້ເນາະ ເພິ່ນໄດ້ພາເຂົ້າເພື່ອຈະຂອບພໍ່ເຖົ້າແມ່ເຖົ້າ ເວລາທີ່ເອົາເຮັດ ອີ່ຫຍັງ ເພິ່ນຈະເຮັດພາເຂົ້າໃຫ້ຜູ້ທີ່ລ່ວງລັບໄປແລ້ວ ຄືພໍ່ແມ່ເນາະ ຫຼືວ່າຍາດຕິພີ່ນ້ອງເນາະທຸກຄົນ. ດຽວເຮົາຈະພາກັນໄປເບິ່ງຫຼັງບ້ານເນາະທຸກຄົນ ວ່າເຮັດຫຍັງກິນເນາະ. ເມນູແລກກໍຄືແກງປາໃສ່ເຫັດເນາະ ຄືເມນູບ້ານໆເຮົາທຸກຄົນ. ນີ້ກໍເປັນປ້າເຮົາເປັນຄົນເຮັດເປັນຄົນຕັກເນາະທຸກຄົນ. ນີ້ກໍເປັນລາບເນາະ ນ້າສາວເຮົາກຳລັງຈະເປັນຄົນຄົນທຸກຄົນ. ປ້າກັບເອື້ອຍເນາະ ເພິ່ນພາກັນລ້າງ. ເຮົາກໍບໍ່ໄດ້ຄິດທີ່ຊິຊ່ວຍເລີຍເດ້ທຸກຄົນ ເຮົາກໍບໍ່ໄດ້ຄິດທີ່ຈະຊ່ວຍເລີຍເດ້ທຸກຄົນ. ໃສ່ຜູ້ເຖົ້າກ່ອນຊ່ວງນີ້ເນາະທຸກຄົນ. ນີ້ກໍຄືຫຼານຟ້າເນາະ ມີແຕ່ຜູ້ງາມໆທຸກຄົນ. ນີ້ນ້ອງສາວຟ້າເອງເນາະ. ເມນູມື້ນີ້ກໍຈະມີລາບເນາະທຸກຄົນ ແລ້ວກໍເປັນແກງປາໃສ່ເຫັດເນາະ. ນີ້ກໍຄືກ້ອຍປາເນາະ ມື້ນີ້ເຮົາກິນກ້ອຍປາ ແກງປາໃສ່ເຫັດເນາະ ແລ້ວກໍເປັນລາບ ໃຫ້ເພິ່ນເນາະ ກ້ອຍ ປາເປັນພໍ່ເຖົ້າເນາະ. ສາວກິນເຂົ້າທຸກຄົນ. ທຸກຄົນ ດຽວພາກັນກິນເຂົ້າເນາະ. ນີ້ກໍຄືເຈົ້າຂອງລົດເນາະ. ແມ່ ມື້ນີ້ເພິ່ນໄດ້ອັນລົດໃໝ່ເນາະ ກາຍເປັນເຈ້ເລີຍເນາະ. ຕອນນີ້ກໍຄືຟ້າກິນເຂົ້າອີ່ຫຍັງແລ້ວໝົດແລ້ວເນາະ ກໍຄືເສັດພິທີອີ່ຫຍັງແລ້ວໝົດແລ້ວ. ບັດນີ້ຟ້າກໍຈະໄດ້ໄປເຮັດວຽກຄືເກົ່າ. ຕອນນີ້ກໍເປັນເວລາ 2 ໂມງແລ້ວເນາະທຸກຄົນ. ຟ້າມາແຕ່ອັນ 1 ໂມງ ດຽວນີ້ກໍຄື 2 ໂມງແລ້ວ ຈະໄດ້ກັບໄປເຮັດວຽກຄືເກົ່າແລ້ວເນາະທຸກຄົນ. ມື້ນີ້ຟ້າກໍຈະຈົບຄລິບພຽງເທົ່ານີ້ເນາະ ໄວ້ຄລິບໜ້າເປັນຈັ່ງໃດ ຝາກພີ່ໆ FC ທັງຫຼາຍຕິດຕາມຟ້າແດ່ເດີ. ມື້ນີ້ລາໄປກ່ອນ ບາຍບາຍ.